ສະບາຍດີເນາະ, ຄືວິດີໂອນີ້ເຮົາຈະມາສອນໃນເລື່ອງຂອງການໄດ້ຄັດພາບວັດຖຸນັ້ນເອງເນາະ. ໂອເຄ ດຽວເຮົາເປີດໄຟລ໌ເຂົ້າມາເລີຍ. ເຮົາຈະໄດ້ຄັດພາບໂມງໄວ້ນີ້ເນາະ. ທຳອິດແມ່ນເຮົາຈະສ້າງເລເຢີ copy layer ກ່ອນເນາະ, ກໍຄືດຶງລາກລົງມາໃສ່ນີ້ກໍໄດ້ເນາະ. ປຶບ ນີ້ກໍຈະໄດ້ເລເຢີໜຶ່ງເຂົ້າມາແລ້ວ, ກໍມີສອງອັນເນາະ, ຕົວນີ້ໄວ້ສຳຮອງ. ໂອເຄ ອັນນີ້ເຮົາຈະໃຊ້ເຄື່ອງມືທີ່ຈະໃຊ້ໃນການລົບພາບພື້ນຫຼັງທີ່ວ່າເປັນສີດຽວກັນ, ສີລ້ວນແບບນີ້ເນາະ, ໂດຍໃຊ້ເຄື່ອງມືຕົວນີ້ເລີຍເນາະ, Magic Wand Tool ເນາະ. ເຄື່ອງມືນີ້ Magic Wand Tool ຫຼືວ່າ W ເນາະ ໃນຄີລັດ. ໂອເຄ ວິທີໃຊ້ກໍຄືກົດຄລິກໃສ່ພາບສີຂາວນີ້ເນາະ ປຶບ ຄັ້ງໜຶ່ງ. ໂອເຄ ກໍຈະເຫັນໄດ້ວ່າເສັ້ນທີ່ວ່າມັນແລ່ນຢູ່ນີ້ເນາະ ກໍຈະເປັນ ມັນ select ເອົາໂມງໄວ້ເນາະ, ເຊິ່ງວ່າໂຕທີ່ວ່າມັນບໍ່ໄດ້ select ໄວ້ເນາະ ກໍຄືໂຕທີ່ວ່າບໍ່ໄດ້ເລືອກໄວ້ຫັ້ນເນາະ ກໍຈະຖືກລຶບໄປ. ໂອເຄ ດຽວເຮົາກົດ delete ກັນເລີຍເນາະ ໃນຄີບອດ ປຶບ ອັນໜຶ່ງ. ເຮົາປິດຕາຕົວນີ້ກ່ອນເນາະ. ນີ້ເຮົາກໍຈະເຫັນໄດ້ວ່າພາບພື້ນຫຼັງຂອງໂມງນີ້ເນາະ ຖືກລົບໄປແລ້ວ. ໂອເຄ ດຽວເອົານີ້ອອກໄປນຳ. ໃຊ້ເຄື່ອງມືເກົ່ານັ້ນແຫຼະເນາະ Magic Wand Tool ຄລິກໃສ່ ແລ້ວກະໃສ່ສີນີ້ເນາະ ແລ້ວກະກົດ delete ເນາະ ປຶບ ໂອເຄ. ນີ້ ການອອກຈາກເຄື່ອງມື selection ຕົວນີ້ເນາະ ເຮົາເຂົ້າມາທີ່ rectangle ນີ້ເນາະ ຫຼືວ່າເຄື່ອງມືຕົວທີສອງນີ້ເນາະ, ຄລິກໃສ່ບໍລິເວນໃດກໍໄດ້ເນາະ ປຶບ ກໍຈະເຮັດໃຫ້ມັນຫາຍໄປ. ຫຼັງຈາກນັ້ນເຮົາກໍຈະນຳເອົາພື້ນຫຼັງມາໃສ່ເນາະ. ໂອເຄ ດຽວໄປເປີດໄຟລ໌ພື້ນຫຼັງມາ ເອົາຮູບຫຍັງດີ? ໂອເຄ ດຽວເອົາຮູບພວກນີ້ມາໃສ່ ດຶງອອກມາເນາະ ຫຼືວ່າຖ້າບໍ່ດຶງອອກມາກະດຶງໄປເລີຍກໍໄດ້ເນາະ ດຶງມາແບບນີ້. ເຮົາຈະເຫັນໄດ້ວ່ານີ້ຮູບມັນໃຫຍ່ເກີນໄປ ກໍຈະຕ້ອງໄດ້ຊູມອອກເນາະ. ຊູມເຂົ້າຊູມອອກນີ້ເຮົາໃຊ້ເຄື່ອງມືລັດກໍຄື Alt ນັ້ນເອງເນາະ ໃນຄີບອດ Ultimate ນັ້ນແຫຼະ. ກົດ Ultimate ຄ້າງໄວ້ ແລ້ວກໍກົດເລື່ອນລູກກິ້ງຢູ່ເມົາສ໌ຂອງເຮົາເນາະ. ໂອເຄ ແລ້ວກໍດຶງເຂົ້າໄປເລີຍເນາະ. ຖ້າວ່າເປັນເວີຊັນ 2019 ການດຶງສະເກວນີ້ເນາະ ມັນຈະແບບບໍ່ຈຳເປັນຕ້ອງກົດຫຍັງເລີຍ ມີແຕ່ດຶງໄດ້ເລີຍ. ແຕ່ວ່າຖ້າເປັນເວີຊັນທີ່ວ່າເປັນ CS6 ເປັນລຸ້ນ CC ລຸ້ນເກົ່າ 2017 2018 ຫຍັງປະມານນີ້ ກໍຍັງຈຳເປັນຈະຕ້ອງໄດ້ກົດ Shift ເພື່ອເຮັດໃຫ້ເສັ້ນຂອງມັນແບບນີ້ບໍ່ແຕກສະເກວ. ຖ້າວ່າບໍ່ກົດ Shift ຊິເປັນແນວໃດ? ບໍ່ກົດ Shift ກໍຊິເປັນປະມານນີ້ເນາະ, ພາບມັນຈະແຕກເນາະ, ສະເກວມັນຈະແບບບໍ່ງາມເນາະ. ໂອເຄ ແຕ່ວ່າຂ້ອຍໃຊ້ເວີຊັນໃໝ່ເລີຍ ກໍເລີຍຕ້ອງມີແຕ່ດຶງຊື່ໆເນາະ. ໂອເຄ ຖ້າວ່າ ໂອເຄ ປະມານນີ້ໄດ້ແລ້ວ ເຮົາກະດຶງເລເຢີມັນລົງມາເນາະ, ດຶງເລເຢີຂອງຮູບພາບລົງມາ ເພາະວ່າເລເຢີກໍຈະເປັນການທັບຊ້ອນກັນເນາະ. ຖ້າວ່າຮູບຢູ່ເທິງ ມັນກໍຈະສະແດງວ່າໂມງນີ້ມັນຈະຢູ່ກ້ອງອັນຮູບຕົວນີ້ເນາະ, ຈະເຮັດໃຫ້ບໍ່ເຫັນໂມງ. ກໍດຶງເລເຢີລົງມາເນາະ, ຄລິກຊ້າຍ ດຶງລາກລົງມາປຶບ ໂອເຄ ໂອເຄ ປະມານນີ້ເນາະ. ແລ້ວເຮົາກໍສາມາດເລື່ອນໄດ້ເນາະ, ໃຊ້ Move Tool ນີ້ ໃຊ້ເຄື່ອງມື Move Tool ໃນການຍ້າຍໄດ້ເນາະ ທີ່ວ່າເຮົາສອນໃນບົດ Move Tool ເນາະ. ຍ້າຍໄປມາໄດ້ ແລ້ວກະດຶງສະເກວຂອງມັນໃຫ້ນ້ອຍລົງ ປະມານນີ້ພໍດີ. ໂອເຄ ນີ້ເນາະ ນີ້ຄືການໄດ້ຄັດພາບນັ້ນເອງ ພື້ນຫຼັງສີລ້ວນເນາະ. ກໍຈະສາມາດຂຽນໜັງສືໃສ່ໄດ້ເນາະວ່າ ຂຽນຫຍັງກໍໄດ້. ຕົວຢ່າງອາດຈະເຮັດເປັນໂປສເຕີຂອງຂາຍໂມງເນາະ, ນີ້ຊື່ລັອກຊີເນາະ, ບໍ່ໄດ້ໂຄສະນາເດ້ເນາະອັນນີ້. ໂອເຄ ອາດຈະເຮັດປະມານນີ້ເນາະ. ໂອເຄ ໂອເຄ ຈື່ໄວ້ເນາະ ເຄື່ອງມືທີ່ໃຊ້ໃນການລົບພາບທີ່ວ່າເປັນສີລ້ວນ ກໍຈະໃຊ້ Magic Wand Tool ເນາະ. ແລ້ວກໍຍັງມີເຄື່ອງມືອື່ນທີ່ໃຊ້ໄດ້ເຊັ່ນດຽວກັນ ບໍ່ວ່າຈະເປັນເຄື່ອງມືນີ້ເນາະ ນີ້ Magic Eraser Tool ກໍໄດ້ເຊັ່ນດຽວກັນ. ແຕ່ວ່າຕົວນີ້ຫັ້ນ ມັນຈະເປັນການ ລົບແລ້ວມັນກໍຈະລົບພາບໄປເລີຍເນາະ, ມັນຈະບໍ່ເຮັດໃຫ້ເຮົາເຫັນວ່າຕ້ອງລົບບ່ອນໃດແດ່ ປະມານນີ້. ໂອເຄ ໃນການທີ່ວ່າເຮົາຈະເຊບເນາະ ຕົວຢ່າງ ເຮົາຢາກໄດ້ໄຟລ໌ນີ້ມັນເປັນ PNG ເນາະ, ໄຟລ໌ PNG ກໍຄືໄຟລ໌ທີ່ບໍ່ມີພື້ນຫຼັງນັ້ນແຫຼະເນາະ, ເຊິ່ງເຮົາສາມາດເຊບໄດ້ໂດຍການທີ່ວ່າເຂົ້າມາທີ່ໄຟລ໌ເນາະ ແລ້ວກະເຊບເນາະ save as. ໂອເຄ ຈາກນັ້ນເຮົາກໍຈະມາເລືອກຢູ່ລຸ່ມນີ້ເນາະ save type ນີ້ເນາະ save as type ເຮົາກໍເລືອກເປັນ PNG ເນາະ ຕົວນີ້. ໂອເຄ ຄລິກ ແລ້ວກໍຕັ້ງຊື່ເນາະ, ອັນນີ້ກໍຕັ້ງຊື່ຫຍັງກໍໄດ້. ກະຕົວຢ່າງຈະເຊບໄວ້ໃນ desktop ເນາະ, ເຊບປຶບ ແລ້ວກໍຈະຂຶ້ນມາໃຫ້ເຫັນວ່າຈະເອົາຂະໜາດປະມານໃດ, ຂະໜາດໃຫຍ່ ຂະໜາດປານກາງ ແລ້ວກະນ້ອຍເນາະ. ໂອເຄ ເອົາ large size. ໂອເຄ ເຮົາຈະມາເບິ່ງກັນວ່າໄຟລ໌ມັນເຊບແລ້ວຫຼືຍັງ. ນີ້ເດ້ ນີ້ເນາະ ເຊິ່ງວ່າເປັນໂຕທີ່ວ່າບໍ່ມີພື້ນຫຼັງເນາະ, ເຮົາສາມາດເອົາໄປປະກອບໃນງານອື່ນໆໄດ້ເນາະ, ໄປໃສ່ພາບອື່ນໆໄດ້. ໂອເຄ ກໍຈົບພຽງເທົ່ານີ້ເນາະ ໃນການໄດຄັດພາບເນາະ, ເຊິ່ງວ່າເຄື່ອງມືຕໍ່ໄປອື່ນໆ ເຮົາກໍຈະແນະນຳໃນວິດີໂອຕໍ່ໄປເນາະ. ເຈົ້າ ຂອບໃຈ ບາຍ.